ສະບາຍດີທ່ານຜູ້ປົກຄອງ ແລະ ນ້ອງນັກຮຽນຊັ້ນຫ້ອງ ປ.4 ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍເດີ. ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາພາສາລາວ. ພວກຫຼານຈື່ບໍ່ວ່າໃນຊົ່ວໂມງແລ້ວນີ້ເຮົາຮຽນຮອດບົດທີເທົ່າໃດແລ້ວ? ແມ່ນລະເນາະ, ເຮົາຮຽນຮອດບົດທີ 26 ຫົວບົດກໍຄື ທົ່ງຮາບວຽງຈັນ. ມາໃນຊົ່ວໂມງນີ້ ສາວຄູຈະນຳພາພວກຫຼານມາຮຽນໃນບົດທີ 27 ຫົວບົດ ຍາມກ່ຽວເຂົ້າ. ພວກຫຼານຮູ້ບໍ່ວ່າປະຊາຊົນລາວເຮົານີ້ເຮັດນາຢູ່ຈັກລະດູ? ພວກຫຼານຮູ້ບໍ່? ແມ່ນລະເນາະ, ເຮັດນາຢູ່ສອງລະດູ ຄືລະດູນາປີ ແລະ ລະດູນາແຊງ. ພວກຫຼານຮູ້ບໍ່ວ່າຊ່ວງຍາມກ່ຽວເຂົ້ານີ້ ເພິ່ນຈະກ່ຽວເຂົ້າຢູ່ໃນຊ່ວງເດືອນໃດ ຮູ້ບໍ່? ແມ່ນລະເນາະ, ເພິ່ນຈະກ່ຽວເຂົ້າຢູ່ໃນຊ່ວງເດືອນ 11 ຫາເດືອນ 12 ເນາະ. ເຮົາຈະເຫັນເຂົ້າສຸກເຫຼືອງເຮືອງເຮືອຕາມທົ່ງນາ. ຊ່ວງໄລຍະນີ້ແມ່ນລະດູການເກັບກ່ຽວ. ຊາວນາແຕ່ລະຄອບຄົວກໍກະກຽມ ແລະ ເອົາໃຈໃສ່ກ່ຽວເຂົ້າທີ່ສຸກເຫຼືອງໃຫ້ທັນເວລາເນາະ. ຖ້າວ່າຄອບຄົວໃດຊັກຊ້າ, ເຂົ້າທີ່ວ່າສຸກແລ້ວກໍຈະຄຸຫຼົ່ນ ແລະ ເສຍໄປໝົດເນາະ. ຖ້າວ່າຄອບຄົວໃດມີຄົນນ້ອຍ, ເຂົາເຈົ້າກໍຈະຈ້າງຄົນ ຫຼືວ່າຫວ່ານພີ່ນ້ອງ ຫຼືວ່າປະຊາຊົນໃຫ້ມາຊ່ວຍ ເພື່ອແລກປ່ຽນແຮງງານກັນເນາະພວກຫຼານເນາະ, ເພື່ອໃຫ້ທັນການເກັບກ່ຽວ. ອັນນີ້ແມ່ນຍາມກ່ຽວເຂົ້າເດີພວກຫຼານເດີ. ມານີ້ສາວຄູຈະນຳພາພວກຫຼານໄປອ່ານເບິ່ງເນື້ອໃນບົດຮຽນ ວ່າເນື້ອໃນບົດຮຽນບົດທີ 27 ຂອງເຮົານີ້ຈະເວົ້າກ່ຽວກັບຫຍັງ. ແມ່ນໃຫ້ພວກຫຼານຕິດຕາມ ແລະ ຕັ້ງໃຈຟັງໄປພ້ອມໆກັບສາວຄູເລີຍເດີ. ໃນລະຫວ່າງເດືອນ 11 ຫາເດືອນ 12 ເຮົາຈະເຫັນເຂົ້າສຸກເຫຼືອງເຮືອງເຮືອຢູ່ຕາມທົ່ງນາ ເປັນຕາອອນຊອນ. ໄລຍະນີ້ແມ່ນລະດູເກັບກ່ຽວ. ຊາວນາແຕ່ລະຄອບຄົວກໍກະກຽມ ແລະ ເອົາໃຈໃສ່ກ່ຽວເຂົ້າທີ່ສຸກເຫຼືອງໃຫ້ທັນເວລາ. ຖ້າຊັກຊ້າ ເມັດເຂົ້າທີ່ສຸກແລ້ວຈະຄຸຫຼົ່ນ ແລະ ເສຍໄປ. ແຕ່ເຊົ້າໆ ຊາວນາແຕ່ລະຄອບຄົວຟ້າວອອກໄປທົ່ງນາ ເພື່ອຂຸ້ນຂ້ຽວກ່ຽວເຂົ້າໃຜລາວຢ່າງຫ້າວຫັນ. ຄອບຄົວໃດມີຄົນນ້ອຍ ບໍ່ສາມາດເກັບກ່ຽວໄດ້ທັນເວລາ ຈຳເປັນຕ້ອງໄດ້ຈ້າງຄົນອື່ນ ຫຼື ຫວ່ານພີ່ນ້ອງ ແລະ ຊາວບ້ານມາຊ່ວຍ, ເຊິ່ງເປັນການແລກປ່ຽນແຮງງານ. ເທື່ອນີ້ຂ້ອຍຊ່ວຍເຈົ້າ, ເທື່ອໜ້າເຈົ້າຊ່ວຍຂ້ອຍ, ເພື່ອເຮັດໃຫ້ການເກັບກ່ຽວທັນກັບລະດູການ. ພີ່ນ້ອງທີ່ມາຊ່ວຍຈະຢາຍກັນເປັນແຖວຕາມໄຮ່ນາ, ກ່ຽວໄປດ້ວຍຄວາມມ່ວນຊື່ນ ແລະ ຫ້າວຫັນ. ແລ້ວໄຮ່ນີ້ກໍຕໍ່ໃສ່ໄຮ່ໃໝ່. ພໍເຖິງຕອນທ່ຽງກໍຈະເຫັນຟອນເຂົ້າທີ່ກ່ຽວແລ້ວຢາຍເປັນແຖວໆຕາມໄຮ່ນາ. ເຈົ້າຂອງນາໄດ້ຮ້ອງເຕືອນໃຫ້ຜູ້ມາຊ່ວຍຢຸດເອົາແຮງ ແລ້ວຂຶ້ນໄປກິນເຂົ້າງາຍຢູ່ຖຽງນາ ຫຼື ກ້ອງຕົ້ນໄມ້ທີ່ເປັນຮົ່ມເຢັນດີ. ເຈົ້າຂອງນາເປັນຜູ້ກຽມເອົາອາຫານ ແລະ ເຄື່ອງດື່ມ ເພື່ອລ້ຽງຜູ້ມາຊ່ວຍວຽກໃຫ້ອີ່ມໜຳສຳລານ. ຫຼັງຈາກກິນເຂົ້າງາຍ ແລະ ພັກຜ່ອນຊົ່ວໄລຍະໜຶ່ງ ແລ້ວກໍພາກັນເຮັດວຽກຕໍ່ ຈົນຕາເວັນຕົກ ຈຶ່ງພາກັນເລີກກັບເມືອເຮືອນຂອງໃຜລາວ. ຍ້ອນຄວາມດຸໝັ່ນຂະຫຍັນພຽນ ແລະ ຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ. ການເກັບກ່ຽວເຂົ້າຈຶ່ງໄດ້ຮັບຜົນສຳເລັດຢ່າງຈົບງາມ ແລະ ທັນຕາມລະດູການ. ຊາວນາຄອບຄົວໃດກໍມີເຂົ້າເຕັມເລົ້າເຕັມເຍຍ. ບາງຄອບຄົວໄດ້ເຂົ້າຫຼາຍຈົນເຫຼືອກິນກໍເອົາໄປຂາຍ ຫຼື ແລກປ່ຽນເຄື່ອງມືການຜະລິດ ແລະ ເຄື່ອງນຸ່ງອື່ນໆໄດ້ຢ່າງຫຼວງຫຼາຍ. ອັນນີ້ແມ່ນເນື້ອໃນສຳລັບບົດທີ 27 ແມ່ນສາວຄູໄດ້ອ່ານໃຫ້ພວກຫຼານຟັງແລ້ວເນາະ. ແມ່ນໃຫ້ພວກຫຼານໄປອ່ານຄືນສອງຫາສາມຄັ້ງເດີພວກຫຼານເດີ. ບັດນີ້ເຮົາມາເບິ່ງອະທິບາຍສັບ. ຂຸ້ນຂ້ຽວ ໝາຍເຖິງຟ້າວເຮັດ. ຟ້ອນເຂົ້າ ໝາຍເຖິງກອງຕົ້ນເຂົ້າທີ່ກ່ຽວແລ້ວຕາກຢາຍໄວ້. ເຂົ້າງາຍ ໝາຍເຖິງເຂົ້າທ່ຽງ ເຂົ້າສວຍ. ອີ່ມໜຳສຳລານ ໝາຍເຖິງອີ່ມອີ່ຫຼີ. ວານ ໝາຍເຖິງເວົ້າຂໍໃຫ້ຊ່ວຍ. ເລົ້າເຍຍ ໝາຍເຖິງສາງ ບ່ອນສຳລັບມ້ຽນເຂົ້າເປືອກ. ອັນນີ້ແມ່ນອະທິບາຍສັບເນາະພວກຫຼານເນາະ. ບັດນີ້ເຮົາມາເບິ່ງຄຳຖາມທ້າຍບົດ. ຄຳຖາມທ້າຍບົດຈະມີຢູ່ສາມຂໍ້. ເຮົາມາເບິ່ງຂໍ້ທີໜຶ່ງ. ເມື່ອຮອດຍາມກ່ຽວເຂົ້າ, ຊາວນາພາກັນເຮັດແນວໃດ? ຂໍ້ທີສອງ, ຄອບຄົວທີ່ມີຄົນໜ້ອຍໃນຍາມກ່ຽວເຂົ້າຕ້ອງເຮັດແນວໃດ? ຂໍ້ທີສາມ, ເມື່ອວານພີ່ນ້ອງມາຊ່ວຍ, ເຈົ້າຂອງນາຕ້ອງກະກຽມຫຍັງເພື່ອຕອບແທນແຮງງານ? ສຳລັບຄຳຖາມສາມຂໍ້ນີ້ ແມ່ນໃຫ້ພວກຫຼານຈົດໃສ່ປຶ້ມຂຽນວິຊາພາສາລາວເນາະ ແລ້ວກໍໃຫ້ພວກຫຼານຕອບພ້ອມເນາະ. ສຳລັບບົດຮຽນເຮົາບົດທີ 27 ກໍແມ່ນເບິດພຽງເທົ່ານີ້ເນາະ. ແມ່ນໃຫ້ພວກຫຼານໄປອ່ານຄືນສອງຫາສາມຄັ້ງເດີ. ຖ້າວ່າຜູ້ໃດທີ່ວ່າຍັງອ່ານບໍ່ທັນໄດ້ ແມ່ນໃຫ້ພວກຫຼານເປີດຄລິບສາວຄູ ແລ້ວກໍອ່ານໄປຕາມສາວຄູເລີຍເດີ. ສຳລັບຄລິບນີ້ກໍເບິດພຽງເທົ່ານີ້. ສຸດທ້າຍນີ້ ສາວຄູຂໍໃຫ້ພວກຫຼານຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພຕ່າງໆເດີພວກຫຼານເດີ. ຂໍຈົບ, ຂໍຂອບໃຈ.